ບາຍດີ ສະບາຍດີທຸກຄົນເນາະ, ມື້ນີ້ເຮົາຊິພາມາເບິ່ງຕົ້ນໝາກເລັ່ນກັນ, ຕົ້ນໝາກເລັ່ນ ຫຼື ຕົ້ນໝາກເຂືອພວງ ຫຼື ໝາກເຂືອເທດນັ້ນເອງເນາະ. ປູກງ່າຍ ໄດ້ຜົນຜະລິດໄວ ເພາະກໍງ່າຍເນາະທຸກຄົນເນາະ. ໄປເບິ່ງກັນເນາະ, ໝາກດົກດົກຢູ່ເຈົ້າເອີຍ. ກຳລັງເປັນເນາະ, ດົກຂະໜາດ. ປູກນີ້ປູກງ່າຍເນາະທຸກຄົນເນາະ. ປູກງ່າຍ ແລ້ວກໍດູແລງ່າຍ ບໍ່ໄດ້ຍາກ. ອັນນີ້ກໍຊິເປັນຕົ້ນໝາກນາວເຮົາ, ໝາກນາວຕໍ່ຕາ ກຳລັງເປັນດອກ ແລ້ວກໍເປັນໝາກນ້ອຍເນາະ. ນີ້ຊິເປັນຜັກບົ້ງ ຜັກບົ່ວ ໃບເຕີຍ ເປັນຫົວຊຽງໄຄ ອັນນັ້ນເບ້ຍໝາກຜິກເນາະ ເພາະຊິເອົາໄປປູກ. ງາມ ງາມແຮງທຸກຄົນ ງາມແຮງ. ດຽວຊິພາໄປເບິ່ງຕົ້ນນັ້ນນະ.